ກັບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ມື້ນີ້ກະເຂົ້າມາພໍ້ຊ່ອງພັນສັງຄືເກົ່ານະມື້ນີ້. ມື້ນີ້ກະວ່າຈະເດີນທາງຂຶ້ນປ່າຄົນດຽວມື້ນີ້ນະ, ຂຶ້ນໄປຫາຢາມແຮ້ວໝູກ່ອນມື້ນີ້ນະ. ແຮ້ວແຕ່ຖືກໝູລອບກ່ອນນີ້ກະຍັງບໍ່ທັນໄດ້ໄປຫ້າງເຊີຢູ່ໃດ໋. ຢາກເອົາແຮ້ວນັ້ນໄປເຊີນຳມື້ນີ້ນະ. ເຊີບ່ອນຖັງໝູມັນຄວາມເນາະ. ແລ້ວກະຍ້າຍແຮ້ວແດ່ມື້ນີ້, ແຮ້ວສອງດາງຢູ່ພຸ້ນນະ, ຍ້າຍໄປຫາເຊີບ່ອນໃໝ່ມື້ນີ້ນະ. ມາຄົນດຽວມື້ນີ້ກະ ວ່າມາກັບອ້າຍເຂີຍມື້ນີ້ນະ. ອ້າຍເຂີຍເພິ່ນກໍຍັງຄາວອີກ ວ່າຈະພາກັນຂຶ້ນມາຢາມແຮ້ວອ້າຍເຂີຍນຳມື້ນີ້ນະ, ກໍເລີຍບໍ່ໄດ້ໄປມື້ນີ້ນະ. ແລ້ວກະລົງຫາເອາະຫາລັດເຊົ້າລັດແລງເລີຍ ແຖວນີ້ແຫຼະ, ແຖວຫາຍິງກະເຫາະກະແຕນຳ ໄກ່ປ່າກະຫັນໄລ່ຊົງນີ້ນະ. ເອົາ ເດີນທາງບັດນີ້. ລົດນະຈອດໄວ້ພະນະ ພະຫ້ອຍບອນພະນະ ໄດ້ຍ່າງໄປ. ປາໂຕ ນົກປະຫຼຽວກິນໝາໄຮ່ນະ ເບິ່ງ ນີ້ ຟັງສຽງມັນນະ ນົກປະຫຼຽວກິນໝາໄຮ່ນະ. ພິລຶກເອີຍ ນົກນະ ປາ ນົກກະໂຕງເລີຍ ນົກກະໂຕງບິນເຮົາອີກເດ້. ຫຼາຍເຈີເລີຍນົກນະ. ໝາໄຮ່ກໍກຳລັງສຸກ ໝາໄຮ່ກໍນີ້. ປາໂຕ ຈັກມື້ກ່ອນຈັ່ງຊວນບ່າວລົດມາຍິງ. ໝາໄຮ່ກຳລັງສຸກເນາະນີ້. ຟັງສຽງນົກປະຫຼຽວພິລຶກຂະໜາດ. ໄປຢາມແຮ້ວກ່ອນ ພາໄປຮື້ແຮ້ວແດ່ມື້ນີ້ນະ. ຍ້າຍບ່ອນເຊີແຮ້ວກ່ອນ ຍ້າຍປະມານສອງສາມດາງແຮ້ວມື້ນີ້ນະ. ຍ້າຍຫຍັບລົງລຸ່ມ. ສຽງນົກແຊວໆ ສຽງນົກ. ປາ ເຜີສະເໝັນໄກ່ປ່າ. ໂອ້ ໄກ່ປ່າສະຄືດອກເໝັນ. ຢູ່ຮື້ແຮ້ວດາງນີ້ເດ້ ຮື້ດາງນີ້ໄປເຊີຢູ່ເທິງນີ້. ຮື້ກ່ອນດາງນີ້ເນາະ ມັນຂຸດເລິກບໍ່ໄດ້ດາງນີ້ ມັນຄາຮາກໄມ້ດາງນີ້ນະ. ຮື້ແຮ້ວດາງນີ້ກ່ອນ. ດາງນີ້ຍັງບໍ່ຖືກເພິ່ນເລີຍ ດາງນີ້ນະ. ອາກາດກໍເລີ່ມຮ້ອນ ອາກາດ ປະກັງນະ ໂອ້ ກັງ ເຮັດແຕ່ ໂອ້ ເນາະ ແມ່ນອາກາດ. ອາກາດກໍເລີ່ມຮ້ອນ ໝູຍັງບໍ່ທັນໄດ້ລົງມາຢູ່ ເຫັນແຕ່ພອດເກົ່າມັນຫຼຸດເທົ່ານັ້ນນະ. ປ່າກັນນີ້ ເລາະແງ່ນີ້ລະວັງ ລະວັງນ້ຳບຸນ ໜູນ້ຳມັນຂະຫຍະຢູ່ ຢຽບນີ້ກໍ ໂອ້ ເປັນເພັດຫັກຄານີ້ກໍອັນຕະລາຍຂະໜາດ ຫ້ອງນີ້ນະ. ເພິ່ງປະກັງ ເອັດເພິ່ງ ປະກັງເອັດເພິ່ງ ຫົວໄປໄຫນຢູ່ ຈົກເອົາປະກັງກໍ ຈົກໄປເຖິງໝົດແລ້ວ ເລິກອີ່ຫຼີພຸ້ນ ເປັນເພິ່ງເຂົ້າໄປໄຫນພຸ້ນ. ແຫ້ວດາງຢູ່ນີ້ແຫຼະ ລອບກ່ອນຖືກໝູນ້ອຍນະ. ເດ້ ຖືກໝູຢູ່ນີ້ ລອບກ່ອນນີ້ ໝູນ້ອຍນະເດ້. ບ່ອນນີ້ແຫຼະໝູມັກລົງນະ ຫາງແຫ້ວບ່ອນນີ້ດັງໜຶ່ງນີ້ ໝູລົງຂະໜາດບ່ອນນີ້ນະ ຫາງແຫ້ວບ່ອນນີ້ດັງໜຶ່ງ. ດັງນີ້ນ້ອຍ ຫາງຊິບ່ອນນີ້ ຫາງຊິບ່ອນນີ້ແຫຼະຄັກ. ດັງຖືກໝູລອບກ່ອນນີ້ ດັງນີ້. ສະກະແລ້ວໄປດັງໜຶ່ງ. ສະກະເຊີແລ້ວດັງໜຶ່ງ. ບ່ອນນີ້ນະ ໝູມັກລົງທີ່ສຸດບ່ອນນີ້ນະ. ເລາະຂຶ້ນມາແຕ່ລະບ່ອນ ບ່ອນອື່ນບໍ່ເຫັນໝູມັນດຸດນີ້ ສົມມຸດວ່າ ມາຮອດນີ້ເນາະ ໄປເຈີດອກ ມັນຫຼຸດບ່ອນມັນລົງນີ້ ທາງມັນນີ້ ຈະເປັນທາງເຂົາເອີ້ນມັນຫຼຸດແຖວນີ້. ເບິ່ງສະນ້ຳຊະກ່ອນ ເຮີລຶບຮ່ອງຫ້ອຍເຮົາ. ຍັງອີກດ່າງໜຶ່ງແຮວກໍທັນໄດ້ຫ້າງເທື່ອນະ. ດ່າງນີ້ຂຶ້ນໄປຫ້າງຢູ່ເທິງພຸ້ນ ດ່າງນີ້ນະ. ເລາະຂຶ້ນຈາມແຮວເລີຍ. ປະສັງມາສະເບັດປະກັງກັນນີ້ສອງດ່າງເນາະ. ຢາມເບິ່ງເບັດກ່ອນ. ຕ້ອງເອົາກົມແລ້ວນີ້ ພໍໂຕ ບັກໃຫຍ່ ບັກໃຫຍ່ ບັກໃຫຍ່. ນີ້ມາແລ້ວຕົວໜຶ່ງນີ້. ຫຼຸດແລ້ວ. ຖືເບັດມາສອງດ່າງ ມາແລ້ວກໍເອົາກົມໃຫຍ່ເລີຍພຸ້ນ. ໂອ້ໂຫ ໂຕ ກຳຢູ່ບໍ່ຫົ່ມພຸ້ນ ໃຫຍ່ກຳຊະບໍ່ຂໍກຳຕົວນີ້ນະ. ໄດ້ຈ້າມແລ້ວຊະໜ້ອຍນະ. ເດ້ ເບັດດ່າງນີ້ຖືປາກັງໃຫຍ່ຄືນີ້ນະ. ເຊີໄວ້ນີ້ຕໍ່ ຂາຫຼົບລົງມາພຸ້ນແລ້ວຈັ່ງຢາມ. ຍັງອີກດ່າງໜຶ່ງ ເຊີຫັ້ນດ່າງໜຶ່ງ. ໂອ້ ເລາະເອົາປາບຸນນີ້ນະ ສະອອນປາກັງ. ເບິ່ງປາກັງແລ່ນນຳ ດົກດັກດົກດັກຊິ ຫຼາຍປາກັງນະ. ຈັກມື້ຊວນບ່າວໄກ່ມາເຊີເບັດ ຫຼາຍແທ້ປາກັງ. ເດ້ ແຮວປະສັງຢູ່ນີ້ກະດ່າງໜຶ່ງແຮວນະ. ດ່າງນີ້ເຊີພຸ້ນແຫຼະ ເດືອນ 4 ເດືອນ 5 ພຸ້ນແຫຼະ ໝູຍັງເທທາງຕົວນີ້ນະ ເພາະວ່າມັນລົງມາແມບນ້ຳແຖວນີ້ເດ້ນີ້ ແມບນ້ຳແຖວວັງອັນນີ້ນະ. ເດືອນ 4 ເດືອນ 5 ກໍບໍ່ແຫ້ງແຖວນີ້ນະ ນ້ຳນະ. ນ້ຳກໍເລີ່ມແຫ້ງແລ້ວແຖວນີ້ກໍ. ແຮວກໍຍັງອີກສອງດ່າງແຮວນະ ຕົວຢູ່ເທິງນີ້. ແຖວນີ້ແຫຼະຍັງບໍ່ທັນມີໝູລົງມາແມບໂບກຢູ່ແຖວນີ້ນະ. ນີ້ໂບກເກົ່າມັນນະ ແຖວນີ້ນະ ຍັງບໍ່ເຫັນລົງມາແມບເລີຍ. ນີ້ ໝູລົງມານຳຫຼັງນີ້ນະ ລົງຕາມຫຼັງອັນຕອນໝູທີ່ແຮວໝູນ້ອຍນະນີ້. ປໍ ຈົນໝຸ່ນໝົດແຖວນີ້. ແຮວບໍ່ສັງຢູ່ນີ້ດ່າງໜຶ່ງ ຖືກຫຼືບໍ່ຈັກ ຢູ່ເທິງນີ້ໂລດ. ປາໂຕ ໝູລົງມາເລີຍ ເລິກເລີຍນີ້. ນີ້ທາງມັນນະ. ດາດນ້ອຍອີກແລ້ວ ລອບນີ້ກໍເດ້ ແຮວຢູ່ຫັ້ນເນາະ. ໝູລົງບໍ່ເຊິງຊື່ໆ ນີ້ ໝູມັນລົງມາພີ້. ແຮວດ່າງນີ້ຊິຫ່າງຊະນີ້ດ່າງໜຶ່ງນີ້ ຫ່າງຊະບ່ອນນີ້ແຫຼະນີ້. ປາໂຕ ໝູລົງມານະ. ປາໂຕ ມັນລົງມາເຊິງແຮວດ່າງນີ້ເດ້ ເຮືອນີ້ໜຶ່ງແຮວນະ. ໂອ້ຍ ຈົນໝຸ່ນໝີ່ໝົດແຖວນີ້ ເຮັດແຖວນີ້ນະ. ໝູໂຕບັກໃຫຍ່ ບັກໃຫຍ່ໝູນະ ເປັນລະດັບຫົກເຈັດໂຕໝູມັນນະ. ເບິ່ງຫ່າງແຮວເດີກ່ອນ ຫ່າງຊະນີ້ດ່າງໜຶ່ງ. ອໍ ໝຸ່ນໝີ່ໝົດແຖວນີ້. ນີ້ມັນລົງແມບໂບກນີ້ນະ ນີ້ ມັນໂບກແມບນະ ພອດອອກເມືອງຢູ່. ໂອ້ ລົງມານຳຫຼັງນີ້ນະ ໝູໂຕໃຫຍ່ ໃຫຍ່ໝູນະ. ປາໂຕ ເບິ່ງຫາໝ່ອງເຊີແຮວກ່ອນ. ເຊີບ່ອນເລີເດ້ແຮວເດ້. ບ່ອນນີ້ບໍ່ຈັກນີ້ ບ່ອນນີ້ຄັກ ບ່ອນນີ້ກໍໂບກແມບນະ. ເບິ່ງ ຊິຫ່າງຢູ່ບ່ອນນີ້ໂລດນີ້ ຫ່າງຊິຂຸມມັນຢຽບນີ້ ມັດສະໄໝຕົວນະ. ຄັກອີ່ຫຼີບ່ອນນີ້ ມັນແຄບແດ່ບ່ອນນີ້ນະ. ບ່ອນອື່ນກໍບໍ່ມີທາງໄປດອກ ບ່ອນອື່ນກໍ ຖ້າບ່ອນນີ້ມັນລົງມານີ້ ບໍ່ສັງຊິຫ່າງຊະນີ້. ຈົນຂຶ້ນຂາວໂພດໆ ໝູນະ. ປາໂຕ ມັນລົງແບບໂບກນີ້ ຫ່າງຊະນີ້ໂລດດ່າງນີ້. າຫາທີ່ແຕ່ເຫິງ ຖືກແຕ່ເຫິງແຮວບ່ອນນີ້ນະ. ໝູມັນທ່ຽວໃນທາງຕົວນີ້ນະ ທ່ຽວຕະຫຼອດ ມາສາມເທື່ອກໍທ່ຽວສາມເທື່ອເລີຍ. ມັນຫຼຸດແມັດໂບກນີ້ເລີຍບາດນີ້. ຄັນຄືແຮວຍ້າຍມາເຊີແຕ່ເຫິງ ຊິຖືກແຕ່ເຫິງແລ້ວ. ໂອ້ ເສຍດາຍເດ້. ດາວນັ້ນກໍເຊີທາງມັນ ແຕ່ວ່າມັນບໍ່ລົງທາງນັ້ນນະ. ແຕ່ກ່ອນນະມັນລົງທາງນະ ແຕ່ວ່າເຮັດແຮວເຊີແລ້ວມັນລົງທາງນີ້ມັນ. ແລ້ວໄປອີກ ເປັນດາງທີສອງ ດາງນີ້ນະ. ດາງນີ້ເຊື່ອ ປ້າ ຕ້ອງໝັ້ນໃຈຂະໜາດດາງນີ້ນະ ເພາະວ່າເຮັດຂ້າງໂບກນີ້ ໂບກແນບແຖວນີ້ນະ. ແຮວກໍຢູ່ນີ້ໂລດນີ້ ເບິ່ງທາງມັນໄປແຖວນີ້ນະ ຈຸດເກ້ງໝູນະ. ອີກປະມານ 5-6 ມື້ຈະມາຢາມເຢມອີກ. ຄັນມັນລົງມາ ມັນໄດ້ຮັບປະກັນໂລດ ຖືກແນ່ນອນບາດນີ້ນະ. ເບິ່ງທາງມັນມາແຖວນີ້ນະ ທາງໄປທາງມານີ້ ຄວາມ ຕອນມາໄດ້ໝູນ້ອຍລອບກ່ອນນີ້ ຍັງບໍ່ເຫັນໄດ້ໂບກມັນແບບນີ້ນະ. ມາອີກມື້ນີ້ 3-4 ມື້ ມາອີກຊິ ປ້າ ແມບໂບກແຖວນີ້ນະ ພິລຶກເລີຍ. ຖືວ່າໝົດແຮວກະເຊີໝົດ ດາງນີ້ສຸດທ້າຍ ເອົາແຮວມາສອງດາງນະ. ຍັງດາງໜຶ່ງຢູ່ເທິງນີ້ ຂຶ້ນໄປຢາມກະຊິໄດ້ຍ້າຍອີກແຮວດາງນີ້ ຄືວ່າຕາມຄິດນະ ຍ້າຍລົງມາເຊີແຖວນີ້. ດາງນີ້ກໍມຸງໄປມີເຊິງຊື່ໆ ເຊີເຄືໄດ້ເລີຍບາດນີ້. ຄັນມັນລົງທາງນັ້ນຖືກດາງນະ ຄັນມັນລົງມາທາງນີ້ຖືກດາງນີ້ ນີ້ແຮວນະ. ເຮົາໄປເຢມເບິ່ງແຮວດາງນີ້ກ່ອນ. ແປນໝົດເລີຍ ແຮວດາງນີ້ກໍ ຈັກໄປເລີຍ ສະອັນແປນໝົດແລ້ວເນາະ. ຄໍແລ້ວສະນີ້ ເປັນກັນແລ່ນ ພໍໝູຍັງມີມາຄືເດ້ນີ້. ເອົາໄປຕອງຖົມໃໝ່ອີກກ່ອນ. ໄກ່ປ່າກໍຫັນເທິງນີ້ນະ. ນີ້ໄກ່ປ່າ ພໍດີລອຍຢາມແຮວດາງນັ້ນລະ ຈອບໄກ່ປ່າເລີຍ. ກັບຢູ່ແຮວດາງນີ້ນຳນີ້ ໄກ່ປ່າກໍເຊົາຫັນແລ້ວ ໄກ່ປ່າກໍຫັນຢູ່ເທິງນີ້ ແຕ່ວ່າເຊົາຫັນແລ້ວ. ໄດ້ຍ້າຍແຮວດາວນີ້ ຍ້າຍຫຍັບລົງໄປເຊີຢູ່ເຕີນີ້. ຍ້າຍແຮວດາງນີ້ ເບິ່ງໝູດົງມັນດຸດນະ ໃໝ່ໆ ມັນດຸດແຖວນີ້ນະ. ຍ້າຍມາເຊີບ່ອນນີ້ ມັນແຄບໃນບ່ອນນີ້ນະນີ້ ເຊີຢູ່ບ່ອນນີ້ແຖວນີ້. ນີ້ ໝູດົງດຸດໃໝ່ໆ ຢູ່ນີ້ກະ ເຊີຢູ່ນີ້ດາງນີ້ນະ. ຖືວ່າດາງນີ້ກະແລ້ວ ດາງນີ້ເປັນດາງທີສາມ ຍ້າຍແຮວນະ. ນີ້ກະທາງໝູເລີຍນະ ມາທາງນີ້ນີ້ ຈະເປັນທາງແຖວນີ້ນະ. ຖືວ່າໝົດດາງສຸດທ້າຍດາງນີ້ ແຮວກະມີຖືກຊ້ຳ. ເຊີແຮວໝົດແລ້ວກະພຸ້ນແຫຼະ ເລາະລົງລຸ່ມພຸ້ນແຫຼະ ໄປຫາຢາມເບັດກ່ອນ. ເບັດເຊີປະຢູ່ລຸ່ມພຸ້ນດາງໜຶ່ງ ດາງທີສອງກະບໍ່ມີເຂດ ບໍ່ມີຫາລະເຂດກະ ພໍໄດ້ປີ້ງກິນງ່າຍຄືເກົ່າລະ. ຢາມແຮວກະມີຖືກຊ້ຳ. ເລາະລົງເຕີກ່ອນບັດນີ້ ແຮວກະຖືວ່າໝົດ ແຮວກະຍ້າຍໝົດສາມດາງບັດນີ້ນະ. ລົງໄປຢາມເບັດ ຫາເຂດນ້ອຍແດ່ໂຕໜຶ່ງ. ເບັດກະຖືມາບໍ່ໄດ້ຫຼົງບໍ່ໄດ້ຫຼາຍ ເບັດກະຖືມາສອງດາງ ເບັດກະໄດ້ກັງໂຕໜຶ່ງຢາມຄືນີ້. ນີ້ໝູລົງໃໝ່ໆ ເລີຍໂຕນີ້ນະ ສັກເອົາລົງໂດດໂຕນີ້ນະນີ້. ອ້າວ ຮອບໜ້າບັດນີ້ ອີກປະມານຈັກທິດໜຶ່ງທິດປາຍ ຈັ່ງມາຢ້ຽມ ມາຈອບເບິ່ງອີກແຮວນີ້ກະ. ບັດນີ້ຊິ ຄັນມັນລົງມາເຊິ່ງນີ້ນະ ລົງແບບໂບກໂຕນີ້ນະ ຮຽບຮ້ອຍໂລດ ແຮວຢູ່ຫັ້ນເນາະ. ຄັກຂະໜາດບ່ອນເຊີບ່ອນນີ້ນະ ນີ້ ໂບກແມບນະ. ເຊີເບັດໄວ້ນີ້ດາງໜຶ່ງ ນຳໄປຄືນີ້ ຖືກບໍ່? ຫຼຸດແລ້ວກະບໍ່ຈັກແຕ່ເຫິງລະ ຫຼຸດແລ້ວ ຫຼຸດແລ້ວ ແຕ່ເຫິງແລ້ວ. ໂອ້ ເສຍດາຍເດ້ ປາກັງມີໂຕບັກໃຫຍ່ແຖວນີ້ນະ ມັນ ເຮົາເສຍດາຍກົກເຮົາ ໄດ້ປາກັງໂຕໜຶ່ງ. ເອົາ ອີ່ມແລ້ວ ສ່ຳນີ້ປາກັງກະກຳບໍ່ຫຸ້ມເລີຍ ພໍດີເອົາກິນນະ. ປີ້ງປາກັງນີ້ແຫຼະກິນງ່າຍມື້ນີ້ນະ. ຕົກຍາມແລງມາລະນົກລົງກິນນ້ຳ ສຽງຈວກໆ ນົກນະ ມັນລົງກິນນ້ຳ. ຍິງອັນນັ້ນກະໄປຖືກຊ້ຳ ຍິງກະເຫາະນະ. ໂອ້ຍ ເນາະ ຍຸງງາໂຕນັ້ນນະ ມີຖືກ ແລ່ນມັນທວານໝົດເລີຍ ກະເຫາະນະ. ມັນໄປນຳໝູ່ນົກນ້ອຍນີ້ກະເຫາະ. ໂອ້ຍ ເສຍດາຍເດ້ ກະເຫາະເດ້ ບັກໃຫຍ່ດຳຄືລືຢູ່. ຫັ້ນເດ້ ມັນຢູ່ນຳງານ້ອຍໂຕນັ້ນແຫຼະເນາະ. ກັດຢູ່ຂະແຍນຂະແຍນກັນນີ້ນະ ກະເຫາະ ຍິງມີຖືກ ຕ້ອງທວານໝົດເລີຍ. ໂອ້ ມັນໄປນຳໝູ່ນົກນ້ອຍກະເຫາະ. ຄືຮອຍຜ່ານບໍ່ນີ້ນະ. ນີ້ຮອຍຜ່ານນີ້ບໍ່ນີ້ ຜ່ານມັນກະຂ້າມຢູ່ແຖວນີ້ນະ ຂ້າມຂຶ້ນປູຜ່ານ. ນົກກະຫຼາຍ ມັນລົງກິນນ້ຳຍາມແລງນະ ລົງມາກິນນ້ຳກິນໄຮ່ນົກກະ ສຽງຈວກໆ ນົກແຕ່ໝູ່ນ້ອຍ ປາບຸນນີ້ນະ. ສະອອນນົກກິນໝາກໄຮ່ນີ້ ປາໂທ້ ເພິ່ນຮຽກວ່ານົກກິນໝາກໄຮ່ຫຼາຍເດ້. ກໍມາໄຮ່ແລ້ວນີ້ນະ. ເບິ່ງນົກ ໂອ້ ບິນເຮົາບິນເອາະຊ່ຳເດນົກນະ. ໂອ້ ນົກຫຼາຍເລີຍ. ເຮົາມາແວ່ກິນເຂົ້າຢູ່ຖຽງນີ້ ປີ້ງປາກັງໂຕດຽວນີ້ ໄດ້ປາກັງໂຕໜຶ່ງມື້ນີ້ນະ. ຢາມແຫ້ວກໍມີຖືກຊ້ຳ. ໃຜກັບພໍ່ເພິ່ນມານອນໄຮ່ມື້ນີ້ນະ. ປີ້ງປາກັງກ່ອນ ຈາມປາກັງໂຕດຽວນີ້ແຫຼະ. ນົກກໍຈະແຊວຕະແຄມໄຮ່ນີ້ ນົກເຂົາແຕ່ອັນທຶນຂຶ້ນແຈນີ້ກໍນີ້. ເຊບເອົາປາກັງກະ ຈາມເອົາເລີຍ. ຕົບໃຫຍ່ປາກັງກະ. ຢຽບເຂົ້າແຫ້ງລະ ຈົນບ່າຍ 2 ໂມງ 3 ໂມງລະ. ຫາເກັບມາຕໍ່ແຫ່ກ່ອນ ມາຕໍ່ແຫ່ກໍບໍ່ມີຜູ້ກິນເລີຍ ຈົນມັນແກ່ຖິ້ມ ປໍ ມັນແກ່ມັນຫ້າວຖິ້ມໝົດລະ. ບໍ່ມີຜູ້ມາເອົາກິນ ມັນໄກຢູ່ພີ້ນະ. ເບິ່ງ ເກັບຕໍ່ແຫ່ແກ່ກິນກັບເຂົ້າກ່ອນ ເຍາະເຂົ້າ ຊາມປີ້ງປາສຸກ. ໂອ້ ມັນແກ່ມັນຫ້າວໝົດເລີຍ. ຕົວອ່ອນກໍມີຢູ່ຫັ້ນເດ້. ຜັກງາມຕົວແຫ່ ແກ່ມັນຫ້າວໝົດແລ້ວຕົວແຫ່. ໂອ້ ສຸກບາດນີ້. ເອົາ ມາກິນເຂົ້າບາດນີ້. ກິນເຂົ້າງ່າຍ ຊ່ຳເຂົ້າແລງແທ້. ປາກັງໂຕບັກໃຫຍ່ນະພຸ້ນ. ພໍ່ຈັກໄປທາງໃດກໍບໍ່ເຫັນພໍ່ມາກະ ສົງໄສເພິ່ນອອກຫາລະແລງກັນເບິ່ງນະ. ເຍາະເຂົ້າແຫ້ງເລີຍ. ເນາະ ຕອນນີ້ກໍຖືວ່າກິນເຂົ້າກິນນ້ຳແລ້ວ ຕອນນີ້ກໍກັບກ່ອນບາດນີ້. ຄ່ຳລົງແລງລົງແລ້ວ ບາດນີ້ກໍ ໂອ້ ຈົນ 3 ໂມງປາຍ 4 ໂມງຍັງແລ້ວ ກັບກ່ອນ. ພຸ້ນແຫຼະ ແຫ້ວກໍອີກປະມານທິດໜຶ່ງທິດປາຍ ຍັງມາຢ້ຽມມາຢາມເບິ່ງອີກ. ເປັນຕາຖືກອີກນະ ມາຮອບໜ້າແລ້ວບາດນີ້ນະ. ຍ້າຍໝົດສາມດາງເລີຍ ບ່ອນຄັກໆທັງໝົດເຊີກັນນີ້. ເອົາ ກັບກ່ອນ.